ສະບາຍດີ ມື້ນີ້ເຮົາຈະມາແນະນຳກ່ຽວກັບການນຳໃຊ້ eSIM ເນາະ. ກ່ອນອື່ນໃຫ້ເຮົາກົດເຂົ້າໄປທີ່ Setting ຫຼັງຈາກນັ້ນເຮົາຈະເຫັນຄຳວ່າ Connection ໃຫ້ກົດເຂົ້າໄປ Connection ແລ້ວໃຫ້ເຂົ້າໄປທີ່ SIM Manager ຢູ່ດ້ານລຸ່ມຂອງ Data Usage ເຮົາຈະເຫັນຄຳວ່າ Add eSIM ສະແດງວ່າໂທລະສັບຂອງເຮົາສາມາດນຳໃຊ້ eSIM ໄດ້. ຕໍ່ໄປແມ່ນຂັ້ນຕອນການຕິດຕັ້ງ eSIM ໃຫ້ກົດເຂົ້າໄປທີ່ Setting ແລ້ວໃຫ້ກົດເຂົ້າໄປທີ່ Connection ອີກເທື່ອໜຶ່ງ. ຫຼັງຈາກນັ້ນເຂົ້າໄປທີ່ SIM Manager ແລ້ວໃຫ້ກົດເຂົ້າໄປທີ່ Add eSIM. ຫຼັງຈາກນັ້ນມັນຈະມີຕົວເລືອກໃຫ້ກົດເຂົ້າໄປທີ່ Scan QR Code ເລີຍ. ຫຼັງຈາກທີ່ເຮົາສະແກນ QR Code ແລ້ວຈະຂຶ້ນຄຳວ່າ Add eSIM ໃຫ້ລູກຄ້າກົດເຂົ້າໄປທີ່ Add ເພື່ອຕິດຕັ້ງ eSIM. ຂັ້ນຕອນນີ້ອາດຈະໃຊ້ເວລາຊ້າຫຼືໄວຂຶ້ນກັບໂທລະສັບຂອງລູກຄ້າຂອງແຕ່ລະຄົນເນາະ. ຫຼັງຈາກທີ່ຕິດຕັ້ງສຳເລັດແລ້ວກໍຂຶ້ນມາໜ້າຕ່າງນີ້ເນາະ, ແຕ່ໂທລະສັບຂອງພໍ່ຄ້າແມ່ນຂຶ້ນມາທີ່ Restart ໃຫ້ກົດໄປທີ່ Restart ເພື່ອຈະຣີເຊັດລະບົບ. ຂັ້ນຕອນນີ້ແມ່ນການເປີດນຳໃຊ້ Data eSIM ໃຫ້ກົດເຂົ້າມາທີ່ຕັ້ງຄ່າ ແລ້ວກົດເຂົ້າໄປທີ່ Connection. ຫຼັງຈາກນັ້ນໃຫ້ກົດເຂົ້າມາທີ່ eSIM Manager. ເມື່ອເຂົ້າມາໜ້າຕ່າງນີ້ໃຫ້ກົດເຂົ້າມາທີ່ Primary SIM ແລ້ວກົດເຂົ້າມາທີ່ eSIM ແລ້ວກົດປ່ຽນ. ພຽງເທົ່ານີ້ກໍສາມາດໃຊ້ Data ຂອງ eSIM ໄດ້ເປັນທີ່ສຳເລັດຮຽບຮ້ອຍແລ້ວ. ຂໍຂອບໃຈທຸກທ່ານທີ່ຕິດຕາມ ແລະ ຮັບຊົມວິດີໂອຂອງພວກເຮົາຕັ້ງແຕ່ຕົ້ນຈົນຈົບ. ພວກເຮົາຂໍລາໄປກ່ອນ. ສະບາຍດີ.